ຂ້າພະເຈົ້າ ນາງ ນິຍົມ ພາບວົງໄຊ ເນາະ. ມື້ນີ້ຈະມານຳສະເໜີກ່ຽວກັບວິທີສິດສອນ, ເຊິ່ງວ່າວິທີສິດສອນເນາະ ຈະມີຫຼາຍໆຮູບຫຼາຍໆແບບເນາະ ໃນປັດຈຸບັນເຮົານີ້ນະ. ແຕ່ວ່າມື້ນີ້ຂ້າພະເຈົ້າຈະມານຳສະເໜີວິທີສິດສອນແບບແກ້ໄຂບັນຫາ, ເຊິ່ງຈະເປັນແນວໃດນັ້ນ ເຮົາໄປຕິດຕາມກັນເລີຍເນາະ. ຜູ້ສອນອາດຈະເລົ່າເລື່ອງ ຫຼືວ່າສ້າງສະຖານະການຈຳລອງເນາະ, ອະພິປາຍແລກປ່ຽນຄຳຄິດຄຳເຫັນກັບນັກຮຽນ, ໂດຍໃຫ້ນັກຮຽນນັ້ນເປັນຜູ້ຟັງ ແລະກະມະໂນພາບກ່ຽວກັບເລື່ອງທີ່ອາຈານເວົ້າມານັ້ນເນາະ. ເປັນຂັ້ນວາງແນວທາງທີ່ຈະຫາຄຳຕອບຂອງບັນຫາ ໂດຍໃຫ້ຜູ້ຮຽນສົມມຸດຖານວ່າ ບັນຫານັ້ນເນາະ ມີສາເຫດມາແຕ່ໃສ ແລະກະຈະຕ້ອງມີວິທີແກ້ໄຂແນວໃດ. ແລະກະຜູ້ສອນນີ້ຕ້ອງຊ່ວຍນັກຮຽນເນາະ ວາງແຜນວ່າຈະແກ້ໄຂດ້ວຍວິທີໃດດີ ແລະກະແບ່ງຜູ້ຮຽນຫັ້ນໃຫ້ເປັນກຸ່ມ ຮັບຜິດຊອບຕາມຄວາມສາມາດຂອງຕົວເອງເນາະ. ເປັນຂັ້ນທີ່ຜູ້ຮຽນເນາະ ສຶກສາຫາຄວາມຮູ້ຈາກແຫຼ່ງຕ່າງໆ ເພື່ອເປັນຂໍ້ມູນແກ້ໄຂບັນຫາ ໂດຍຄົ້ນຄວ້າຈາກຕຳລາເອກະສານຕ່າງໆທີ່ກ່ຽວຂ້ອງ ຫຼືວ່າຊັກຖາມຜູ້ຊ່ຽວຊານອື່ນໆອີກເນາະ ແລະກະບັນທຶກຜົນໄວ້. ຄູນັ້ນຈະມີໜ້າທີ່ແນະນຳແຫຼ່ງຄວາມຮູ້ເພື່ອສຶກສາຂໍ້ມູນໃຫ້ແກ່ນັກຮຽນເພີ່ມເຕີມ. ຜູ້ສອນຈະອຳນວຍຄວາມສະດວກດ້ານວັດຖຸອຸປະກອນ ແລະ ສິ່ງຈຳເປັນຕ່າງໆທີ່ຜູ້ຮຽນຕ້ອງການໃຊ້ໃນການທົດລອງ ແລະ ວິເຄາະຂໍ້ມູນ, ໂດຍທີ່ຜູ້ສອນຊ່ວຍຜູ້ຮຽນສັງເກດການທົດລອງ ຫຼື ແກ້ໄຂບັນຫາຂອງຜູ້ຮຽນ ແລະ ໃຫ້ຄຳແນະນຳເມື່ອຈຳເປັນ, ໂດຍທີ່ຜູ້ຮຽນນັ້ນ ນຳການລວບລວມຂໍ້ມູນນັ້ນເນາະມາພິຈາລະນາ, ໂດຍເລີ່ມຈາກການທົດລອງປະຕິບັດຕົວຈິງ ແລະ ນຳຜົນທົດລອງນັ້ນມາວິເຄາະ, ອາດຈະໃຊ້ໄດ້ຫຼາຍວິທີແຕກຕ່າງກັນໄປ. ເປັນຂັ້ນຕອນສຸດທ້າຍຂອງລຳດັບຂອງການສອນເນາະ, ຜູ້ຮຽນຍ່ອມປະເມີນຜົນວິທີແກ້ໄຂບັນຫາ ແລະ ສະຫຼຸບໄດ້ວ່າວິທີໃດໄດ້ຮັບຜົນດີທີ່ສຸດໃນການແກ້ໄຂບັນຫາ. ຜູ້ສອນໃຫ້ຜູ້ຮຽນແຕ່ລະກຸ່ມລາຍງານວິທີແກ້ໄຂບັນຫາ ແຕ່ຂັ້ນທີ 1 ເຖິງຂັ້ນທີ 5. ຜູ້ສອນອະທິບາຍຊັກຖາມໃຫ້ຜູ້ຮຽນຊ່ວຍເສີມ ແລະກະສະຫຼຸບບັນຫາທີ່ສຳຄັນຂອງນັກຮຽນ. ຜູ້ສອນຈະປະເມີນການເຮັດວຽກຂອງຜູ້ຮຽນ ແລ້ວຈະຊີ້ແຈງໃຫ້ຜູ້ຮຽນຮູ້ຂໍ້ດີ, ຂໍ້ເສຍ, ຂໍ້ບົກຜ່ອງ ເພື່ອໄປປັບປຸງແກ້ໄຂໃນຂັ້ນຕໍ່ໄປ.